ວິທີຮັບມືຈາກຄຳວິຈານ ຫຼື ຄຳດ່າຂອງຄົນເຮົາ ເຮົາຈະມາເວົ້າກັນ ຕັ້ງໃຈຟັງເລີຍ ໃນຄລິບນີ້ມີບອກ ກໍຄືເວລາທີ່ເຮົາຖືກວິຈານ ອັນດັບແລກທີ່ເຮົາຕ້ອງເຂົ້າໃຈກໍຄື ຄົນທີ່ເຂົາວິຈານຄົນອື່ນ ສ່ວນຫຼາຍເຂົາຈະວິຈານຈາກຕົວຕົນຂອງເຂົາເອງ ຫຼາຍກວ່າຕົວຕົນຂອງຄົນທີ່ຖືກວິຈານ. ກໍຄືເຮົາມາສັງເກດດີໆວ່າ ສ່ວນຫຼາຍຄົນເຮົາ ສ່ວນຫຼາຍຄົນທີ່ເປັນຜູ້ໃຫຍ່ ຫຼືວ່າເປັນຜູ້ນຳໂລກ ເຂົາຈະວິຈານຄົນ ຫຼືວ່າໃຊ້ຖ້ອຍຄຳກັບການວິຈານ ການເວົ້າທີ່ແບບວ່າເວົ້າໃຫ້ພໍດີ ຫຼືວ່າເວົ້າແບບໃຊ້ຄຳທີ່ແບບງົດງາມ ເພື່ອບໍ່ໃຫ້ກະທົບກະເທືອນໃຈເຂົາ. ກົງກັນຂ້າມກັບຄົນທີ່ແບບມັກເວົ້າແບບວິຈານທາງແບບດ້ານເສຍຫາຍ ຫຍາບຄາຍ ແລ້ວເຮັດໃຫ້ຄົນອື່ນນັ້ນທໍ້ແທ້ໄປຕາມຄຳຂອງເຂົາເວົ້າ ແລະ ເຮັດໃຫ້ຄົນອື່ນ ເອີ້ນວ່າ ຕົກຢູ່ໃນຄຳເວົ້າຂອງເຂົາ ຕົກຢູ່ໃນ ເອີ້ນວ່າຄຳເວົ້າຂອງເຂົາ ຕົກຢູ່ໃນອຳນາດຂອງຄຳເວົ້າຂອງເຂົາ. ສ່ວນຫຼາຍຄົນທີ່ແບບວິຈານຄົນອື່ນແບບເສຍຫາຍ ເສຍໆຫາຍໆ ສ່ວນຫຼາຍເຂົາຈະປະສົບຜົນສຳເລັດໜ້ອຍທີ່ສຸດ. ແຕ່ກົງກັນຂ້າມກັບຄົນທີ່ຕັກເຕືອນຄົນອື່ນ ຫຼື ໃຊ້ຄຳວິຈານ ວິຈານຄົນອື່ນທາງດີ ກໍຄືແບບເຂົາໃຊ້ຖ້ອຍຄຳທີ່ງົດງາມ ສ່ວນຫຼາຍຈະເປັນຄົນທີ່ປະສົບຜົນສຳເລັດຫຼາຍ. ເຊັ່ນ ພະພຸດທະເຈົ້າຂອງເຮົາ ເພິ່ນຈະໃຊ້ຖ້ອຍຄຳໃນການວິຈານຄົນ ຄືໃຊ້ຄຳທີ່ງົດງາມ ສັ່ງສອນ ເວົ້າດ້ວຍຄຳດີໆ ເຊັ່ນຕົວຢ່າງວ່າ ຮູບແບບທີ່ເຈົ້າເຮັດນີ້ ມັນເປັນຮູບແບບທີ່ແບບໃຫ້ເຈົ້າບໍ່ພັດທະນາຕົວເອງ ແລະ ເຈົ້າຄວນປ່ຽນແປງຮູບແບບຄວາມຄິດຂອງເຈົ້າ ແນວຄິດຂອງເຈົ້າໃໝ່ ຊິບໍ່ດີຂຶ້ນບໍ່ ເພື່ອໃຫ້ເຈົ້າໄດ້ພັດທະນາຂຶ້ນ. ອັນນີ້ຄືຄວາມຄິດຂອງຄົນທີ່ແບບ ທີ່ມີເຕັກນິກໃນການເວົ້າ ຫຼືວ່າບຸກຄົນທີ່ມີໄອເດຍດີໃນການເວົ້າຈາໃຫ້ກຳລັງໃຈຄົນອື່ນ ເພື່ອຈະພັດທະນາຕົວເອງ. ກໍຄືເຊັ່ນ ຖ້າບຸກຄົນ ເຮົາມາຄິດເບິ່ງວ່າບຸກຄົນທີ່ເຂົາວິຈານຄົນອື່ນເສຍຫາຍ ມັນຈະເປັນບຸກຄົນທີ່ແບບເຮັດໃຫ້ຄົນອື່ນນີ້ມີຄວາມຄິດທີ່ແບບບໍ່ມີກຳລັງໃຈໃນການເຮັດນັ້ນເຮັດນີ້. ເພາະສະນັ້ນ ຈະເປັນວ່າ ຈຳໄວ້ວ່າ ຄົນເຮົາຈະວິຈານຈາກຕົວຕົນຂອງເຮົາຫຼາຍກວ່າຕົວຕົນຂອງຄົນທີ່ກຳລັງຖືກວິຈານ. ຄຳວິຈານຈະສະທ້ອນເຖິງຕົວຕົນຂອງຄົນທີ່ກຳລັງຖືກວິຈານຫຼາຍກວ່າຕົວຕົນຂອງຄົນທີ່ກຳລັງຖືກວິຈານ. ອັນນີ້ຄືຈື່ຄຳນີ້ໄວ້. ອັນດັບແລກ ຖ້າເຮົາບອກຄົນອື່ນ ຫຼືວ່າເວົ້າຄົນອື່ນວ່າເຂົາໂງ່ ຫຼືແບບ ມຶງ ຂໍອະນຸຍາດໃຊ້ຄຳແບບຊາວບ້ານ ກໍຄືຄຳວ່າ ມຶງເຮັດບໍ່ໄດ້ດອກ ຍົກຕົວຢ່າງວ່າ ມຶງເຮັດບໍ່ໄດ້ດອກ ມຶງບໍ່ເໝາະກັບວຽກງານນັ້ນ ຫຼືມຶງເຮັດໄປກະບໍ່ປະສົບຜົນສຳເລັດດອກ. ຄຳເວົ້າແນວນີ້ ເອີ້ນວ່າມັນຈະເຮັດໃຫ້ເຂົານະ ຖ້າວ່າບຸກຄົນທີ່ຄິດໃນແບບວິຈານທາງດ້ານເສຍຫາຍ ເຂົາຈະຄິດແບບນີ້ ກໍຄືເວົ້າວ່າຄົນອື່ນນີ້ໂງ່ ວ່າໃຫ້ຄົນອື່ນວ່າໂງ່. ເພາະຫຍັງເຂົາຈຶ່ງວ່າໂງ່? ສ່ວນຫຼາຍເຂົານັ້ນອາດຈະຖືກຄົນອື່ນວ່າເຂົານັ້ນໂງ່ ຫຼືວ່າຖືກຄົນອ້ອມຂ້າງວ່າເຂົາໂງ່ ແລະ ໃນສະໝອງຂອງເຂົາກໍເລີຍແບບເຕັມໄປດ້ວຍຄຳວ່າໂງ່ ແລະ ກໍເລີຍແບບເອີ່ຍອອກມາຫຼາຍທີ່ສຸດຄືຄຳວ່າໂງ່ ໃສ່ຄົນອື່ນ ສູ່ຄົນອື່ນ. ອັນດັບສອງກໍຄື ອັນທີສອງຊິເວົ້າກໍຄື ເຮົາມາຈະແຍກ ຫຼືວ່າແບບວ່າ ເອົາຄຳທີ່ແບບວິຈານຂອງຄົນອື່ນ ຄຳດ່າຂອງຄົນອື່ນ ມາດຶງ ຫຼືມາລັ່ນ. ເຮົາຊິມາອະທິບາຍຄຳວ່າມາດຶງ. ມາດຶງໃນທີ່ນີ້ກໍຄື ຖ້າວ່າເຮົາເອົາຄຳເວົ້າ ຄຳວິຈານຂອງຄົນອື່ນນີ້ມາດຶງ ມັນຈະເຮັດໃຫ້ເຮົາແບບບໍ່ພັດທະນາ ກໍຄືມາດຶງ ກ ກໍຄືເຮັດໃຫ້ເຮົານີ້ ເອີ້ນວ່າເປັນຕົວຖ່ວງໃຫ້ເຮົາ ເອີ້ນວ່າເຮັດໃຫ້ເຮົາແບບບໍ່ພັດທະນາ ເຮັດໃຫ້ເຮົາແບບເກະກະໃນການທຳສິ່ງໃດສິ່ງໜຶ່ງ ເຮັດໃຫ້ເຮົາບໍ່ກ້າວກະໂດດໃນການເຮັດສິ່ງໃດສິ່ງໜຶ່ງ ຫຼືເຮັດທຸລະກິດກໍຕາມ. ອັນນີ້ສິ່ງທີ່ວ່າມາເຮັດໃຫ້ເຮົາ ດຶງເຮົາໄວ້ນີ້ ເຮົາບໍ່ຄວນຊິໄປສົນໃຈ ບໍ່ໃສ່ໃຈມັນ ກໍຄືເຮົາປະມັນຖິ້ມ. ອັນນີ້ຄືດຶງ ແລ້ວກໍອັນທີສອງກໍຄືມາດັນ. ອັນນີ້ຄວນເອົາເປັນແບບຢ່າງ ກໍຄືມາດັນເຮົາ ກໍຄືຄຳວິຈານທຸກໆຄຳ ເຮົາເກັບເອົາມາເປັນແຮງຜັກດັນຕົວເອງຂຶ້ນ ກໍຄືດິນລອບຕົວເອງຂຶ້ນ ໃຫ້ເຮົາເຮັດພັດທະນາຕົວເອງຂຶ້ນ. ເກັບເອົາຄຳເວົ້າຂອງຄົນອື່ນທີ່ເຂົາວິຈານ ທີ່ເຂົາດ່າວ່າເຮົາເປັນຄົນຈັ່ງຊັ້ນຈັ່ງຊີ້ ແລ້ວເຮົາມາເຮັດເປັນແຮງຜັກດັນ. ຄືບາງຄັ້ງບາງຄາວ ບາງຄົນ ທຸກຄົນກໍຊິເຄີຍເປັນ ບາງຄັ້ງບາງຄາວເຮົາແບບຖືກຄົນອື່ນເລາະເຮົາ ເຍາະເຍີ້ຍເຮົາວ່າເປັນຈັ່ງຊັ້ນຈັ່ງຊີ້ ແລະເຮົາເກັບເອົາຄຳເວົ້າຂອງເຂົາມາເປັນກຳລັງໃຈ. ຕົວຂອງຂ້ອຍເອງກໍເຄີຍເປັນ ຄືແຕ່ກ່ອນກໍຄື ຂ້ອຍຊິເລີ່ມຮຽນພາສາອັງກິດທຳອິດ ຈະມີໝູ່ມາເລາະວ່າ ເຮີ້ຍ ມຶງຮຽນບໍ່ໄດ້ດອກ ຖ້າມຶງຊິຮຽນພາສາອັງກິດຫັ້ນ ພາສາລາວໃຫ້ມັນລອດກ່ອນ. ແຕ່ບັງເອີນພາສາລາວຂ້ອຍກະໄດ້ເປັນສຽງນັກຮຽນເກັ່ງລະດັບແຂວງມາຕອນຢູ່ ມ.4 ຢູ່ທີ່ປາກເຊ. ແຕ່ກໍເລີຍເອົາຄຳເວົ້າຕົວເຮົາແບບປະສົບການຂອງເຮົາຫັ້ນ ມາເວົ້າໃສ່ເຂົາວ່າ ເອີ ພາສາລາວຫັ້ນ ຂ້ອຍກະເຄີຍສຽງນັກຮຽນເກັ່ງມາແລ້ວວ່າ ເຂົາກໍເລີຍບໍ່ປາກ. ມາທີສອງມາກໍເລີຍ ຊ່ວງໄລຍະຮຽນຢູ່ປີໜຶ່ງ ຂ້ອຍເລີຍວ່າຊິຮຽນພາສາເກົາຫຼີເປັນພາສາທີສອງ. ແລ້ວເຂົາມີອີກ ມາເວົ້າໃສ່ອີກວ່າ ໂອ້ຍ ໃຫ້ເອົາພາສາອັງກິດໃຫ້ມັນລອດກ່ອນ ເຂົາວ່າ ຈັ່ງຊິຮຽນພາສາເກົາຫຼີ. ຂ້ອຍກໍເລີຍວ່າ ພາສາອັງກິດແຕ່ລະເທີມຂ້ອຍກໍໄດ້ A ເບິດແລ້ວ ຂ້ອຍຕ້ອງຮຽນພາສາທີສອງໃຫ້ມັນໄດ້. ກໍເລີຍແບບທຸກໆຄຳເວົ້າຂອງເຂົາ ມັນເປັນອັນວ່າເຮົາໄດ້ເຮັດມາແລ້ວ ແລະເຮົາເຮັດມັນດີ ເຮັດເຮົາໃນເກຣດແບບດີ ໃນເກຣດ A ແລະເຮົາພັດທະນາຕົວເອງ. ເພາະວ່າຖ້າເຮົາເຮັດດີມາແລ້ວ ເຮົາຈັ່ງສາມາດຕອບໂຕ້ຄົນທີ່ແບບເຍາະເຍີ້ຍເຮົາໄດ້. ແຕ່ຖ້າວ່າເຮົາແບບເຮັດແບບດີຈັ່ງຊັ້ນ ເຮັດດີແດ່ບໍ່ດີແດ່ ເຮົາອາດຈະຕອບໂຕ້ເຂົາບໍ່ໄດ້ ແລ້ວກະອາດຈະບໍ່ຊະນະເຂົາ. ແຕ່ຖ້າວ່າ ມັນກໍເປັນເລື່ອງບາງເລື່ອງກັນ ແຕ່ວ່າຖ້າເລື່ອງບາງເລື່ອງເຮົາໄປຕອບໂຕ້ ມັນອາດຈະຍາວ ແລະເລື່ອງບາງເລື່ອງຖ້າວ່າມັນເປັນຄຳທີ່ແບບ ເຮົາກໍເບິ່ງຄືກັນວ່າ ອັນໃດຄວນຕອບ ອັນໃດຄວນບໍ່ຕອບ. ອັນນີ້ຄືເຮົາເກັບເອົາແຮງຜັກດັນຂອງເຂົາ ເອົາແຮງຄຳເວົ້າເພື່ອຜັກດັນຕົວເອງ ເພື່ອພັດທະນາຕົວເອງ ດິນລອບຕົວເອງຂຶ້ນ. ແລ້ວຖ້າວ່າເຮົາເຮັດສິ່ງໃດສິ່ງໜຶ່ງແລ້ວ ເຮົາຕ້ອງເຮັດດ້ວຍຄວາມຕັ້ງໃຈ. ແລະເຮົາໄດ້ຍິນແບບພໍ່ແມ່ຄູອາຈານເຮົາເວົ້າວ່າ ຈະສອນເຮົາຕະຫຼອດວ່າ ຈົ່ງເຮັດຫຍັງຕ້ອງເຮັດດ້ວຍໃຈຈິງໆ ຈຶ່ງອອກມາດີ ຫຼືອອກມາລະອຽດ ຫຼືຈະວ່າເລື່ອງໜຶ່ງວ່າ ອອກມາແບບຢ່າງງົດງາມ ຢ່າງປານີດ ຖ້າເຮັດຈາກໃຈຈິງໆ. ແຕ່ຖ້າກົງກັນຂ້າມກັບເຮົາເຮັດແບບຖືກບັງຄັບ ຖືກບັງຄັບເຮັດ ຖືກບັງຄັບເຮັດເພາະໜ້າທີ່ ຖືກບັງຄັບເຮັດເພາະວຽກ ມັນຈະເຮັດໃຫ້ເຮົາບໍ່ມີ ເອີ້ນວ່າບໍ່ລະອຽດ ອອກມາແບບບໍ່ງົດບໍ່ງາມ ບໍ່ລະອຽດ. ອັນນີ້ກໍຄືເຮົາເກັບ ຖ້າວ່າເຮົາເກັບເອົາຄຳເວົ້າຂອງຄົນອື່ນມາເປັນແຮງຜັກດັນຂອງເຮົາ ມັນຈະດີ. ບາງຄັ້ງບາງຄາວເຮົາກໍໂກດກັບຄຳເວົ້າຂອງເຂົາ ໂກດແຕ່ເຮົາ ຄວາມໂກດໃນທີ່ນີ້ບໍ່ແມ່ນຄວາມໂກດທີ່ແບບບໍ່ດີ ແຕ່ຄວາມໂກດມັນດີ. ຈັ່ງໃດຈັ່ງວ່າຊັ້ນ ຄວາມໂກດມັນກໍມີສອງຄວາມໂກດ ຄວາມໂກດເພື່ອຢາກອາຄາດພະຍາບາດຄົນອື່ນ ເພື່ອຢາກເອົາຄືນຄົນອື່ນ ເພື່ອຢາກລ້າງແຄ້ນຄົນອື່ນ ນີ້ກໍແມ່ນຄວາມໂກດ. ແລະຄວາມໂກດທີສອງກໍຄື ເຮົາໂກດ ໂກດໃນທີ່ນີ້ກໍຄື ໂກດແລ້ວເຮົາໂກດໃຫ້ເຂົາ ຄືເຊັ່ນຕົວຢ່າງວ່າມີຄົນເວົ້າວ່າ ເຈົ້າຮຽນພາສາອັງກິດບໍ່ໄດ້ດອກ. ນີ້ ເຈົ້າຮ້າຍໃຫ້ເຂົາເລີຍ, ຮ້າຍໃຫ້ຄົນທີ່ເວົ້າໃຫ້ເຈົ້ານັ້ນ, ແລ້ວເຈົ້າເກັບເອົາຄຳເວົ້າຂອງເຂົານັ້ນມາເປັນແຮງຜັກດັນຄືເກົ່າ ແລ້ວມາຮຽນພາສາອັງກິດນະ ດ້ວຍຄວາມໂກດຂອງເຈົ້າ. ແຕ່ຕອນຮຽນມັນບໍ່ໄດ້ໂກດແລ້ວ, ຕອນຮຽນນະ ຕອນຮຽນບໍ່ໄດ້ໂກດແລ້ວ, ແຕ່ເອົາຄວາມໂກດຂອງ ເພາະວ່າເຂົາເວົ້າໃຫ້ເຈົ້າ ເອີ້ນວ່າເຂົາເວົ້າໃຫ້ເຈົ້າ ເຈົ້າຢາກຮ້າຍ ແຕ່ເຈົ້າເຮັດ ແລ້ວເຈົ້າມາພັດທະນາຕົວເອງມັນດີຂຶ້ນ. ອັນນີ້ໂກດທີ່ດີ, ອັນນີ້ໂກດ ຄວາມໂກດບໍ່ໄດ້ໝາຍຄວາມວ່າຕ້ອງເປັນທີ່ໂກດແບບກຽດຊັງກັນຕະຫຼອດໄປ, ແຕ່ມັນກະສາມາດມີຄວາມໝາຍກວ້າງອອກໄປອີກ. ອັນນີ້ຄືປະເດັນທີສອງ. ປະເດັນທີສາມກໍຄື ຕ້ອງໄຈ້ແຍກອອກວ່າທຸກຄຳວິຈານຂອງຄົນເຮົາ, ທຸກຄຳວິຈານ ເຮົາຄວນແບບເອົາມາປັບປຸງ ຫຼືຈະວ່າຢ່າງໜຶ່ງວ່າຄຳວິຈານມັນກໍມີແບບສອງດ້ານເນາະ, ສອງດ້ານກໍຄືດ້ານດີ ດ້ານບໍ່ດີ, ຄວາມຈິງ ຄວາມບໍ່ຈິງ. ເຮົາຕ້ອງແຍກໃຫ້ໄດ້ ກໍຄື ຖ້າວ່າບຸກຄົນໃດບຸກຄົນໜຶ່ງທີ່ເຂົາເວົ້າໃຫ້ເຮົາ ຖ້າວ່າມັນເປັນຄຳຈິງ ເຮົາກໍຍອມຮັບ ແລະ ປັບປຸງຕົວເອງໃຫ້ມັນດີຂຶ້ນ. ແຕ່ຖ້າວ່າມັນເປັນຄຳເທັດ ຄຳບໍ່ຈິງ ເຮົາກະເປັນໂຕຂອງໂຕເຮົາ ແລະ ເຮົາກະພະຍາຍາມພັດທະນາຕົວເອງຂຶ້ນ. ເຊັ່ນຕົວຢ່າງວ່າ ຖ້າວ່າເຂົາເວົ້າເຮົາ ມັນເປັນຄຳຈິງ, ເຊັ່ນຕົວຢ່າງເຂົາວ່າ ເຮີ້ຍ ເຈົ້ານີ້ອ້ວນ ຫຼືວ່າ ເຮີ້ຍ ມຶງອ້ວນ ເນາະ. ຖ້າວ່າເຮົາມາເບິ່ງວ່າເຮົາອ້ວນ ເຮົາອ້ວນຈິງບໍ່ ຫຼືວ່າເຮົາແບບເປັນຄົນຫຸ່ນດີ ຫຼືວ່າເຮົາເປັນຄົນຈ່ອຍ? ຖ້າວ່າເຮົາອ້ວນອີ່ຫຼີ ເຮົາກໍຍອມຮັບ, ພຽງແຕ່ຍອມຮັບມັນກໍດີຂຶ້ນແຫຼະ. ຈັ່ງໃດຈະວ່າດີຂຶ້ນ? ກໍຄືເຮົາຍອມຮັບວ່າເຮົາອ້ວນ ເພາະວ່າເຮົາອ້ວນອີ່ຫຼີ. ຄວາມອ້ວນ ອ້ວນ ເຮົາກໍພັດທະນາຕົວເອງໃຫ້ມັນຫຸ່ນດີຂຶ້ນ ໃຫ້ມັນດູດີຂຶ້ນໄດ້ ກໍຄືການໄປອອກກຳລັງກາຍ ຮັກສາຕົວເອງ ພັດທະນາຕົວເອງ. ບໍ່ແມ່ນອ້ວນແລ້ວເຮົາຊິບໍ່ພັດທະນາຕົວເອງ ແບບວ່າ ກໍຄືເຂົາເວົ້າໃສ່ເຮົາປຶບ ບັດເຮົາກັບນ້ອຍໃຈ ແລະ ກັບກຽດໂກດຊັງເຂົາເລີຍ. ກໍຄືຖ້າວ່າເຮົາຍອມຮັບ ໃນທີ່ນີ້ຄືເຮົາຍອມຮັບ ແລະ ເຮົາສາມາດພັດທະນາຕົວເອງໄດ້. ຄຳວ່າອ້ວນສາມາດລົດໃຫ້ຈ່ອຍໄດ້ ຄືການອອກກຳລັງກາຍນັ້ນເອງ. ອັນນີ້ຄືເຮົາຕ້ອງຍອມຮັບ ຕ້ອງໄຈ້ແຍກອອກວ່າສິ່ງໃດ ໄຈ້ແຍກ ສິ່ງໃດດີ ສິ່ງໃດບໍ່ດີ ສິ່ງໃດເປັນຄວາມຈິງ ສິ່ງໃດເປັນຂະຫຍະ ຫຼືວ່າເປັນແນວສິ່ງບໍ່ດີ ແນວແບບເສດເຫຼືອຂອງຄົນອື່ນ. ຖ້າເປັນສິ່ງທີ່ມັນດີ ສິ່ງມັນເປັນຄວາມຈິງ ເຂົາເວົ້າມາ ເຂົາວິຈານວິພາກເຮົາ ເຂົາດ່າວ່າເຮົາ ເຮົາກໍຍອມຮັບ ເພື່ອຫຍັງ? ເພື່ອຈະໄປພັດທະນາຕົວເອງໃຫ້ມັນດີຂຶ້ນກວ່າເກົ່າ. ແລະ ຖ້າມັນເປັນຄຳທີ່ບໍ່ຈິງ ແຕ່ມັນເປັນ ແບບວ່າຂອງເສຍທີ່ເສດ ສິ່ງທີ່ມັນເສດເສຍຂອງຄົນອື່ນ ເຂົາຈະມາໂຍນໃຫ້ເຮົາ ຢ່າໄປຮັບເອົາເລີຍ ເພາະມັນຈະມາໜັກໃຈເຮົາຊື່ໆ ມັນທຸກໃຈຂອງເຮົາຊື່ໆ ແລ້ວມັນຈະເຮັດໃຫ້ເຮົາບໍ່ມີການພັດທະນາ. ເປັນຫຍັງຈະວ່າບໍ່ມີການພັດທະນາ? ເພາະເຮົາຈົມປັກກັບສິ່ງເຫຼົ່ານັ້ນ ແລ້ວມັນຈະບໍ່ສາມາດເຮັດໃຫ້ເຮົາພັດທະນາໄດ້.